ສະບາຍດີ FC ທຸກຄົນ. ມື້ນີ້ຊ່າງເມືອງກະຊິໄປເບິ່ງອັນລຳວົງຍຸກເກົ່າແກ່ພີ່ນ້ອງ ອັນເກົ່າລຸ້ນ 90 ຄືນຫຼັງ ລຸ້ນອາວາໂຊເດ້ພີ່ນ້ອງ ບໍ່ທຳມະດາເດ້. ແຕ່ເຂົາຫັ້ນ ວົງຂອງເຂົາເປັນຄົນມັກມ່ວນ ແຕ່ອາຍຸນີ້ບໍ່ທຳມະດາແລ້ວເດ້ພີ່ນ້ອງ. ນີ້ ເຫັນບໍ່ພີ່ນ້ອງ? ອັນນີ້ຊ່າງເມືອງໄດ້ເຫັນເຂົາອອກໃນຢູທູບ ຫຼືວ່າເຟສພີ່ນ້ອງ ທີມງານເຂົາໄປເສບຢູ່ບ້ານກະບອງໃຫຍ່ ແລະກະພໍດີມີໂອກາດວ່າງພີ່ນ້ອງ ກະຖືວ່າໄດ້ພົບຕົວຈິງສຽງຈິງພີ່ນ້ອງ. ນີ້ ນີ້ຄືອາຈານ ອາຈານຢູ່ບ້ານຫຍັງກໍອາຈານ? ໂພໄຊ. ບ້ານໂພໄຊເດີພີ່ນ້ອງເດີ. ອັນນີ້ບ້ານດຽວກັນບໍ່ອາຈານ? ແມ່ນ ບ້ານດຽວກັນພີ່ນ້ອງ. ທີມງານໂພໄຊ ທີມງານໂພໄຊພີ່ນ້ອງ ທີມງານໂພໄຊ ທີມງານໂພໄຊ. ເອົາຈັງຫວະຫຍັງອາຈານ? ເອົາຈັງຫວະຫຍັງດຽວນີ້? ເອົາຜູ້ໄທເນາະ ເອົາ ຊິເອົາລຳຜູ້ໄທເດີພີ່ນ້ອງເດີ. ເອົາເສບເບິ່ງກ່ອນ ນີ້ບໍ່ມີນັກຮ້ອງ ເພາະວ່າເຂົາເປັນຄົນທີ່ມີຊື່ສຽງ ປະກອບສ່ວນທາງສິລະປະກັບທີມງານບຸນກະບອງພີ່ນ້ອງ. ກະພໍໄດ້ມື້ນີ້ຊ່າງເມືອງກະໄດ້ເຫັນຕົວຈິງແລ້ວພີ່ນ້ອງ. ອັນນີ້ຄືອາຈານໝໍແຄນພີ່ນ້ອງນະ. ຮຶບ ລຳກລອງເຍາະ ລຳກລອງເຍາະ ມັນບໍ່ແມ່ນພີ່ນ້ອງ ກລອງເຍາະ ຜູ້ໄທ ຜູ້ໄທພີ່ນ້ອງ ຜູ້ໄທ. ມ່ວນບໍ່ພີ່ນ້ອງ ມ່ວນບໍ່? ອັນຜູ້ໃດສົນໃຈອັນເດີພີ່ນ້ອງເດີ ທັກຫາໄດ້ພີ່ນ້ອງ. ອັນນີ້ທີມງານບ້ານໂພໄຊພີ່ນ້ອງ. ອັນນີ້ມືກອງ ມືກອງພີ່ນ້ອງ. ມ່ວນບໍ່ພີ່ນ້ອງ? ອັນເວົ້າເລື່ອງແຕ່ກ່ອນແຕ່ກີ້ຫັ້ນ ໄດ້ຟັງສຽງແຄນ ຟັງສຽງຊໍພີ່ນ້ອງ. ຄົນລຸ້ນເກົ່າໆນີ້ເຂົາຄິດຮອດອະດີດເດ້ພີ່ນ້ອງ. ມີອາຈານໝໍແຄນ ອັນນີ້ມືກອງພີ່ນ້ອງ ມືພິນ ມືພິນເນາະ ອັນນີ້ມືພິນ. ແຕ່ວ່ານີ້ຍັງບໍ່ຄົບຊຸດເດ້ພີ່ນ້ອງ ຍັງຂາດອີກສອງຢ່າງ. ໂອ້ຍ ຄັກໆ ພີ່ນ້ອງ ຄັກໆ. ໄດ້ມີຜູ້ສາວມືອ່ອນເດ້ເນາະ ມາຍິນເລົ່ານີ້. ອຶບ ອຶບ ສາວຮອບສອງ ຕາຍໂລດບາດນີ້. ອັນນີ້ກຳລັງ ນີ້ ອັນພໍ່ບ້ານເຕ້ຍກຳລັງຊອຍຈຸກັນຢູ່ເດ້ພີ່ນ້ອງນີ້. ນີ້ໆໆ ພໍ່ບ້ານເຕ້ຍພີ່ນ້ອງ. ອ້າວ ກໍຖືວ່າຊິຈົບພຽງເທົ່ານີ້ເດີພີ່ນ້ອງເດີ ພໍໄດ້ເປັນຂ່າວໆ ພີ່ນ້ອງ. ເພາະວ່າຊ່າງເມືອງໄດ້ເຫັນຕົວຈິງສຽງຈິງ ເຂົາມາເສບ ພີ່ນ້ອງ ໄດ້ເຫັນອອກໃນເຟສ ພີ່ນ້ອງເນາະ. ບາຍບາຍ FC ທຸກຄົນ ບາຍບາຍ.